ເດີ ມາລຸ້ນນຳກັນເດີ ເສືອກັບເດີ ມາອ້ອຍສາລີໄວ້ເນາະ. ເດີ ບ່ອນເຮົາອ້ອຍ ມັນກິນໝົດເລີຍ. ເບິ່ງຮ່ອງມັນແຕ່ລະບ່ອນຄັກສຸດພີ່ນ້ອງເອີຍ. ມາລໍລຸ້ນລໍຊົມນຳກັນມື້ອື່ນເຊົ້າເດີວ່າຊິເປັນແນວໃດ ຊິຖືກບໍ່ຄັນໂຕ່ງບໍ່ ຫຼືວ່າຈັ່ງໃດ ລໍລຸ້ນເດີພີ່ນ້ອງ. ອັນນີ້ກໍເປັນທີ່ເສັດຮຽບຮ້ອຍແລ້ວເນາະ ວິທີໃສ່ຂອງເຮົາ ເຮົາໃສ່ແບບຊີ້ເນາະ. ມາຕິດຕາມລຸ້ນເບິ່ງວ່າມື້ອື່ນຊິຖືກບໍ່. ຕົວນີ້ກໍຊິເປັນຫຼັງທີສອງເດີ ພໍດີວ່າມັນເຂົ້າໄປໃສ່ຍາກໜ້ອຍໜຶ່ງເລີຍ ບໍ່ໄດ້ອັດໃຫ້ເບິ່ງຊ້ຳ. ໄປເບິ່ງຫຼັງຕໍ່ໄປເລີຍເນາະ. ຕອນນີ້ກໍມາຮອດບ່ອນຫຼັງທີສາມແລ້ວເນາະ. ດຽວເຮົາຂຶ້ນໄປເບິ່ງນຳກັນວ່າມັນຊິກິນຫຼືບໍ່ກິນ. ກິນໝົດພີ່ນ້ອງເອີຍ. ເຫັນໄໝ ມັນກັດໄມ້ຂອນພ້ອມເລີຍ. ໜ້າຊິແມ່ນຮອກໃນເນາະ. ເອົາ ລໍລຸ້ນເບິ່ງນຳກັນວ່າມື້ອື່ນຊິຖືກມັນຫຼືບໍ່. ໃສ່ເປັນທີ່ເສັດຮຽບຮ້ອຍແລ້ວເນາະ. ມື້ອື່ນມາລຸ້ນນຳກັນວ່າຊິຖືກມັນຫຼືບໍ່ ຮອກໃນນີ້. ໄປຫຼັງຕໍ່ໄປເລີຍ. ມາຮອດບ່ອນຫຼັງຕໍ່ໄປແລ້ວເນາະ ມາລຸ້ນນຳກັນ ມັນຊິກິນຢູ່ບໍ່. ເດ້ ເຮົາອ້ອຍໄວ້ເທິງນີ້. ພີ່ນ້ອງ ກິນໝົດເລີຍ ເຫັນໄໝ ບໍ່ເຫຼືອອີ່ຫຍັງເລີຍ. ອ້ອຍຢູ່ຝັ່ງນີ້ບ່ອນໜຶ່ງ ແລ້ວກະຢູ່ຕົວນັ້ນເນາະ ບ່ອນເງົາໄມ້ບ່ອນໜຶ່ງ. ດຽວເຮົາຊິໃສ່ກັນເນາະ. ກໍເປັນອັນທີ່ເສັດຮຽບຮ້ອຍເນາະ ສອງຫຼັງຕົວນີ້ເນາະ ຫຼັງນີ້ ແລ້ວກະຫຼັງຕົວນີ້. ມື້ອື່ນມາລຸ້ນວ່າຊິຖືກໜູຫຍັງ ຫຼືວ່າຖືກຮອກ. ໄປ ບາດນີ້ເບິ່ງຫຼັງຕໍ່ໄປເລີຍບາດນີ້. ໄດ້ໃສ່ເສັດເປັນທີ່ຮຽບຮ້ອຍແລ້ວເນາະ ລຸ້ນເບິ່ງມື້ອື່ນຊິຖືກອີ່ຫຍັງ. ໄປ ອັນນີ້ເບິ່ງຫຼັງຕໍ່ໄປ ຍັງຫຼາຍເນາະ ບ່ອນເຮົາປະສາລີເນາະ ເຮົາປະປະມານ 20 ປາຍຫາ 30 ບ່ອນຫັ້ນນະ. ຕອນນີ້ກໍເປັນເວລາ 4 ໂມງແລ້ວເນາະ ຕອນນີ້ເນາະ ບໍ່ຮູ້ວ່າເຮົາຊິໃສ່ທັນຫຼືບໍ່ທັນເດນີ້ ຈັກຊິມືດກ່ອນຫຼືບໍ່ຈັກ. ໄກເດ້ແຖວທີ່ເຮົາມາໃສ່ນີ້. ລຸ້ນເບິ່ງຫຼັງນີ້ເນາະ ມັນຊິກິນບໍ່? ເອົາ ກິນຢູ່ພີ່ນ້ອງ ແຕ່ວ່າກິນຍັງບໍ່ຫຼາຍເທື່ອນະ ມັນຫາມາຈວບ. ກິນແລ້ວຄອດແບບຊີ້ ໜ້າຊິແມ່ນໜູຫວາຍ ຫຼືບໍ່ແມ່ນໜູຫວາຍກໍແມ່ນໜູພຸກໜູນັ້ນແຫຼະເນາະ. ເຮົາຊິໃສ່ກັນບາດນີ້. ກໍເປັນອັນວ່າເສັດຮຽບຮ້ອຍເນາະ. ໄປລຸ້ນຫຼັງຕໍ່ໄປບາດນີ້. ເຮົາຕ້ອງເຮັດເວລາໜ້ອຍໜຶ່ງເດ້ເນາະ ເພາະວ່າເຮົາອ້ອຍໄວ້ຫຼາຍແລ້ວ ເຮົາມາແລງເດ້ມື້ນີ້. ບໍ່ຮູ້ວ່າຊິທັນຫຼືບໍ່ທັນເດ້ ໃສ່ນີ້ກໍໄດ້ເນາະ. ຫຼັງໜຶ່ງເຮົາກໍອ້ອຍໄວ້ເທິງເນາະ ຫຼັງໜຶ່ງ. ດຽວຂຶ້ນໄປເບິ່ງນຳກັນວ່າມັນກິນຫຼືບໍ່ກິນ. ເບິ່ງຈາກແນວແລ້ວ ໜ້າຊິກິນເນາະພີ່ນ້ອງເນາະ. ເບິ່ງມັນມາກັດໄມ້ຢູ່ນີ້ເດ້. ຊິເປັນໂຕຫຍັງເນາະ? ໂຕໜູບໍ່? ໂຕກະຮອກບໍ່? ໄດ້ໝົດເລີຍສະເລ່ຍ. ໂອ້ ໂຕນີ້ມັນກິນໝົດແຕ່ດົນແລ້ວໂຕນີ້. ໜ້າຕັ້ງແຕ່ມື້ປະມື້ທຳອິດພຸ້ນແຫຼະ ຕາມເບິ່ງນີ້. ລອງໃສ່ເບິ່ງ ບໍ່ຮູ້ວ່າມັນຊິມາຫຼືບໍ່ມາເດ້. ຂໍອະນຸຍາດໃສ່ກັບກ່ອນມື້ນີ້. ເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ. ໄປລຸ້ນຫຼັງຕໍ່ໄປບາດນີ້. ມັນເປັນປາເລົາອ່ອນເນາະ ເປັນປາເລົາອ່ອນ ແລ້ວມັນມີຫ້ວຍ ແລ້ວມັນເປັນປາກ້ວຍປານັ້ນ ມັນໜ້າຈະມີໜູໃຫຍ່ຫຼາຍຢູ່ ຕາມເບິ່ງ. ໄປຊົມນຳກັນ ລຸ້ນເບິ່ງຫຼັງຕໍ່ໄປວ່າຊິເປັນຈັ່ງໃດ. ອັນນັ້ນ ຮອດຫຼັງຕໍ່ໄປຫັ້ນລະ ເບິ່ງ ມາລຸ້ນນຳກັນວ່າມັນຊິກິນບໍ່ເດ້. ປະອີກເທິງກົກກ້ວຍໂຕນີ້ນີ້. ອັນນີ້ມັນກໍກິນໜ້ອຍໜຶ່ງລະພີ່ນ້ອງ ໜ້າຈະແມ່ນໜູນ້ອຍເນາະ. ດຽວຂໍອະນຸຍາດໃສ່ກັບກ່ອນ. ເສັດເປັນທີ່ຮຽບຮ້ອຍເນາະຫຼັງນີ້. ໄປ ດຽວລຸ້ນເບິ່ງຫຼັງຕໍ່ໄປເລີຍ. ເຮົາກໍອ້ອຍໄວ້ຫຼາຍເນາະ ແຕ່ວ່າມັນກໍກິນແດ່ບໍ່ກິນແດ່ລະ ບາງຫຼັງເຮົາກໍບໍ່ທັນໄດ້ຖ່າຍຄລິບໃຫ້ເບິ່ງເນາະ ເວລາໃສ່ເນາະ ເພາະເຮົາຟ້າວນີ້ມັນແລງລະ ຢ້ານຊິບໍ່ແລ້ວເດ້. ລຸ້ນເບິ່ງຫຼັງຕໍ່ໄປວ່າຊິເປັນຈັ່ງໃດ. ມັນຊິມີໂຕກິນບໍ່ຫຼັງນີ້? ເທົ່າທີ່ເບິ່ງກໍໜ້າຈະມີຢູ່. ມັນກິນເກືອບໝົດ ຍັງສອງສາມແກ່ນ. ເຮົາກິນແບບນີ້ຄັກສຸດເດ້ໃສ່. ນະ ຂໍອະນຸຍາດໃສ່ກັບກ່ອນ. ເສັດເປັນທີ່ຮຽບຮ້ອຍແລ້ວຫຼັງນັ້ນເນາະ. ລຸ້ນຫຼັງຕໍ່ໄປບາດນີ້ ຍັງປະມານເຈັດແປດຫຼັງນີ້ແຫຼະ ຊິແລ້ວລະ. ແລ້ວມື້ອື່ນມັນຈະເປັນຈັ່ງໃດ ເປັນຈັ່ງໃດ ເຮົາຄ່ອຍມາຕິດຕາມເບິ່ງນຳກັນເນາະ ວ່າເຮົາຊິໝານບໍ່ ຫຼືວ່າຈັ່ງໃດ. ໂອ້ ຫຼັງນີ້ຄືເປັນແນວນີ້ພີ່ນ້ອງ ໃບໄມ້ປົກມັນເວີຍ ແຕ່ວ່າມັນກໍກິນໄດ້ນີ້ ກິນໄດ້ໜຶ່ງ. ໃສ່ປະຕະມັນເນາະ ບາງເທື່ອຖືກເດ້. ຂໍອະນຸຍາດໃສ່ກັບກ່ອນ. ເສັດຮຽບຮ້ອຍເນາະ ຫຼັງນີ້ເນາະ. ໄປ ໄປ ບາດນີ້ລຸ້ນຫຼັງຕໍ່ໄປ ຍັງຫຼັງຕົວນີ້ເນາະ ພີ່ນ້ອງເນາະ ນີ້ ໄດ້ຂຶ້ນນີ້ໄປ ໄດ້ໃສ່ປາຢູ່ຄຸ້ມ ດຽວຂຶ້ນໄປເບິ່ງດູ ມັນກິນບໍ່ ວ່າຈັ່ງໃດ. ກ້ຽງຕາບເລີຍພີ່ນ້ອງ ແຕ່ຕົວນີ້ຈາກທີ່ເບິ່ງນີ້ຄືຊິກິນໝົດດົນແລ້ວເນາະ ໝົດຕັ້ງແຕ່ມື້ປະແລ້ວນີ້. ມາລອງໃສ່ເບິ່ງວ່າມັນຍັງຊິກັບມາຫຼືບໍ່. ເສັດຮຽບຮ້ອຍເນາະ ຫຼັງນີ້ເນາະ ໄປລຸ້ນຫຼັງຕໍ່ໄປ. ຕອນນີ້ເຮົາກໍໄດ້ມາຮອດຫຼັງຖັດໄປແລ້ວເນາະ ໃສ່ມັນກິນເບິດເລີຍພີ່ນ້ອງ. ບໍ່ຢາກຄັກປານໃດເນາະ ເພາະວ່າມັນກິນຈົນໝົດແລ້ວ ຢ້ານມັນຊິບໍ່ກັບມາແລ້ວ ມັນບໍ່ເຫຼືອຫຍັງໃຫ້ມັນກິນນະ. ຕົວນີ້ນີ້ກໍເບິ່ງຊົງແລ້ວໜ້າຈະແມ່ນໜູໃຫຍ່ເດ້ນີ້ ແຕ່ມັນກິນໝົດອ້າວດົນແລ້ວ ໜ້າຈະຕັ້ງແຕ່ມື້ມາອ່ອຍພຸ້ນແຫຼະ. ແຕ່ວ່າກໍຊິລອງໃສ່ປະລອງເບິ່ງເນາະ ເພື່ອໝານ. ຂໍອະນຸຍາດໃສ່ກັບເດີ. ເປັນທີ່ເສັດຮຽບຮ້ອຍເນາະ ຫຼັງນີ້ເນາະ. ດຽວລຸ້ນຫຼັງຕໍ່ໄປເລີຍບາດນີ້. ມາລຸ້ນຫຼັງຕໍ່ໄປ ວ່າມັນຊິມີຫຍັງກິນບໍ່ ໄດ້ເນາະ ເຮົາໃສ່ຫັ້ນໄດ້ເນາະ. ມີໂຕກິນບໍ່ເນາະ ເປັນຈັ່ງໃດ ມີໂຕກິນຢູ່ບໍ່? ມີໂຕກິນຢູ່ພີ່ນ້ອງ ຍັງປະມານສາມສີ່ແກ່ນແລ້ວເນາະ. ຂໍອະນຸຍາດໃສ່ກັບກ່ອນນະ. ເສັດຮຽບຮ້ອຍ ໄປລຸ້ນຫຼັງຕໍ່ໄປ. ທາງໄປກໍຍາກເລີຍພີ່ນ້ອງເອີຍ. ຍັງປະມານສອງສາມຫຼັງແລ້ວເນາະ ເຮົາໃສ່ມາ ເຮົາບໍ່ໄດ້ຖ່າຍຄລິບຫຍັງກໍມີ. ໄປ ດຽວລຸ້ນເບິ່ງຫຼັງຕໍ່ໄປ ວ່າຊິເປັນຈັ່ງໃດ. ຕິດຕາມໄປນຳກັນພີ່ນ້ອງ ເບິ່ງດູຫຼັງນີ້ມີໂຕຫຍັງກິນບໍ່? ມັນກິນໝົດເລີຍພີ່ນ້ອງ ປາອີປົກຕົວນີ້ເນາະ ມັນກິນໝົດແຕ່ດົນແລ້ວ ຕັ້ງແຕ່ມື້ມາປ່ອຍປາ. ໄປ ຂໍອະນຸຍາດໃສ່ກັບກັນ. ເສັດເປັນທີ່ຮຽບຮ້ອຍເນາະ ຫຼັງນີ້ເນາະ. ໄປ ດຽວເຮົາໄປລຸ້ນເບິ່ງຫຼັງຕໍ່ໄປ ເປັນຈັ່ງໃດເນາະ. ທາງໄປກໍຄ່ອນຂ້າງທຸລັກທຸເລນິດໜຶ່ງເດີພີ່ນ້ອງເອີຍ. ມາລຸ້ນ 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 ຊິມີໂຕກິນບໍ່ເນາະ? ໂຕນີ້ຄືເປັນຈັ່ງຊີ້ຊະ ມັນກຸ້ມບໍ່ຄັກ ຄືຊິມີກະຮອກເທົ່ານັ້ນ. ແຕ່ວ່າມັນກໍກິນຢູ່ເນາະ ແຕ່ບໍ່ກິນຫຼາຍ ກິນໜ້ອຍໜຶ່ງ. ຂໍອະນຸຍາດໃສ່ກັບກ່ອນ. ຕອນນີ້ເຮົາໄດ້ເດີນທາງມາຮອດຫຼັງສຸດທ້າຍແລ້ວເນາະ ພໍດີບໍ່ໄດ້ຖ່າຍໃຫ້ເບິ່ງ ທາງຂຶ້ນມັນຊັນເນາະ ມັນຕຶບເດ້. ຂໍອະນຸຍາດໃສ່ກັບກ່ອນເດີ. ກ່ອນອື່ນໝົດກໍຂໍໄລຂໍແຊຈາກພໍ່ແມ່ພີ່ນ້ອງ ແລ້ວກໍກົດຕິດຕາມເປັນກຳລັງໃຈໃຫ້ເດີ. ມື້ອື່ນເຮົາຄ່ອຍມາລຸ້ນກັນວ່າມັນຊິຖືກຈັກໂຕເນາະ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ກ່ອນເດີ. ມື້ອື່ນມາລຸ້ນມາຕິດຕາມນຳກັນວ່າຊິໄດ້ຈັກຕົວ. ຄວາມໝານເນາະ ເຮົາມາໃສ່ກັບອ້ອຍສາລີມື້ນີ້ນີ້ ໃສ່ໄປແລ້ວຢາມລົງມາ ຖືກນົກເນາະ ຫຼັງແລກຂອງເຮົາ. ໃສ່ໄປກັບມາຖືກລະ ບໍ່ຮູ້ວ່າແມ່ນນົກອີ່ຫຍັງເນາະ ເປັນແບບຊີ້ ໂຕງາມໃດ໋. ມື້ອື່ນໜ້າຊິມີລຸ້ນຢູ່ ມື້ອື່ນນະ ຂະໜາດໃສ່ໄປແລ້ວຢາມລົງມາຖືກລະ.